ນາບໍ່ແລ້ວພຸ້ນ. ເອົາມາຫຼາຍໂພດແທ້ບໍ? ນີ້ໃຫ້ເຂົາເອົາອັນນັ້ນເດ້ ໃຫ້ຍ່າກິນຖ່ານ ຂະໜົມເອີ້ງນັ້ນນະ. ຄົນຊີ້ນໄປເທື່ອ ຍ່າຊິກິນເຂົ້າປຸ້ນເນາະ. ກິນເຂົ້າແລ້ວໂລດແມ່ ດຽວລາວມາ ດຽວພໍ່ອາບນ້ຳຢູ່. ຊີມກ່ອນນະ. ແຊບໄໝ? ຊື້ຮ້ານໃດ? ຮ້ານນາງຕອນ ເອີ ນ້ອງຫຍັງແຫຼະ ບໍ່ຊື່ ບໍ່ຊື່ປັ່ນ. ແຊບກວ່າຮ້ານສັນນີ້. ວ່າບ່າວເຂົາ. ໂອ້ 20,000. 15 ມີໄວ້ແຊບເນາະ. ເອົາໄປຊິມັນ. ວ່າ ອ່ະ ເອົາບ່ວງມາ. ມື້ນັ້ນກໍເອົາຂຶ້ນມາໃສ່ແມ່ ມື້ນັ້ນ. ເອີ ໂອ້ ຈັບຫຼາຍອັນເນາະ. ຂະໜົມເອີ້ງແດ່ກະພຸດໜຶ່ງ. ແຊບເນາະ. ລາວເຮັດຄືເຂົ້າປຸ້ນບຸນບານເລີຍ. ບຸນໄປພາກັນເພື່ອນມາໃສ່ຫຍ້າບໍ່? ແລ້ວກໍ ວ່າ ມື້ເຮົາຊື້ມາບໍ່ເປັນຕາກິນເນາະ ເປັນເລື່ອງ. ມັນກໍເລີຍມັກໝູໄດ້ເຖິງບໍ່? ນີ້ເຮົາລະມາ ມາ ທີ່ຊຸມເຮົາເບິດແລ້ວ ມັນບໍ່ໄດ້ເກັບເຂົ້າໄປ. ມາຮະ ຊີມເຂົ້າປຸ້ນນີ້ແຊບກວ່າ. ອ່ອນດີພໍ. ແມ່ຊິມລະ. ເອົາໄໝ? ແຊບເລີຍ. ມັນອ່ອນເນາະ ອັນນີ້ນະ. ມັນຄືໜໍ່ໄລ່ເນາະ ໜໍ່ໄລ່ນີ້ເປັນເສັ້ນ. ໄດ້ບໍ່? ແຊບບໍ່? ເອົາເຜັດເບີ 2 ໜ່ວຍນະ. ຊື້ມາມື້ນັ້ນຄືອີ່ມແລ້ວ. ແຊບຢູ່.